ເພື່ອໃຫ້ລົດ ແລະ ເບົາະລົດຂອງທ່ານສະອາດ, ເຮົາຂໍແນະນຳຜະລິດຕະພັນໃຊ້ງານງ່າຍດ້ວຍລາຄາທີ່ສະບາຍກະເປົາ. ສົນໃຈສັ່ງຊື້ ຫຼື ພິສູດໃຫ້ເຫັນພາບເລີຍເນາະ, ເຮົາຈະເອົາບັງຕິດມາຕິດແບບນີ້ໃຫ້ພວກເຮົາໄດ້ເຫັນເນາະ, ແລ້ວເຮົາຈະເອົານ້ຳຢາມາສີດໆ ສັງເກດເຫັນບໍ່ ມັນຈະລອຍໆແບບນີ້ ລອຍໆແບບນີ້ເນາະ. ເຫັນຄາບເຫັນຫຍັງໄຫຼລົງ ຂີ້ເຫຍື້ອສົກກະປົກເນາະ. ຈາກນັ້ນເອົາຜ້າເຊັດລົງ ເຫັນບໍ່ ໂອ້ ເຫັນພາບຊັດເຈນເລີຍວ່າມັນດີແບບໃດ, ມັນທຳຄວາມສະອາດໄດ້ແທ້ໄດ້ຈິງແນ່ນອນເນາະ. ອັນນີ້ຄືສາທິດການລ້າງເບາະເນາະ, ເຫັນບໍ່ ມັນສະອາດເລີຍ. ຈາກນັ້ນເຮົາຈະລອກບັງຕິດອອກເນາະ, ຈະສັງເກດເຫັນວ່າຈຸດທີ່ວ່າມີນ້ຳຢາເນາະ ມັນຈະເປັນແບບໃດເນາະ, ມັນສະອາດເນາະ. ອັນນີ້ຄືເຮົາຈະມາສາທິດອີກອັນໜຶ່ງເນາະ, ອັນນີ້ຈະເປັນການເອົາບັງຕິດເຊັ່ນດຽວກັນເນາະ, ບັງຕິດຕິດເຊັ່ນດຽວກັນ, ອັນນີ້ກໍຈະເປັນເບາະເຊັ່ນດຽວກັນເນາະ. ເຮົາຕິດໆ ຖູລ້າງໆແບບນີ້ເຊັດໆເດ້, ສັງເກດບໍ່ ມັນຈະສັງເກດເຫັນຊັດເຈນເນາະວ່າມັນສາມາດເຮັດຄວາມສະອາດໄດ້ແທ້ແນ່ນອນເນາະ. ລອງຈີກເບິ່ງ ລອງຈີກເບິ່ງ, ສັງເກດເຫັນເດີ ສັງເກດເດີ ສັງເກດເບິ່ງວ່າມັນດີແບບໃດ. ເປັນຫຍັງຈຶ່ງຕ້ອງໃຊ້? ມັນປະຢັດເວລາເນາະ, ປະຢັດເງິນອີກ, ລາຄາກໍບໍ່ແພງເນາະ, ລາຄາກໍບໍ່ແພງ, ກໍສາມາດສັ່ງຊື້ໄດ້. ດຽວເຮົາຈະມາສາທິດ, ອັນນີ້ຈະເປັນພວງມາໄລເນາະ, ເຮົາກໍເອົາບັງຕິດເຊັ່ນດຽວກັນເນາະ ໃນການຕິດເນາະ. ຕິດປຶບ ເຮົາກໍຈະເອົານ້ຳຢານີ້ສີດໆໆໆ ແລ້ວກໍໂດຍສີດປຶບ ເຮົາສັງເກດເຫັນເນາະ ແລ້ວມັນຈະ ຄາບເປື້ອນມັນຈະອອກມາແລ້ວ. ບັດນີ້ເຮົາກໍເອົາແພເນາະ, ເອົາຜ້າແພມາເຊັດ ເຊັດເບິ່ງ ເຊັດເບິ່ງເນາະ, ເຊັດສະອາດເລີຍ, ເຊັດສະອາດ ແລ້ວກໍສັງເກດເຫັນເນາະ ຝັ່ງທີ່ວ່າເຮົາບໍ່ໄດ້ເຊັດ ເຮົາບໍ່ໄດ້ສີດນ້ຳຢາ ມັນຈະເປັນແບບໃດ? ມັນຈະສົກກະປົກຄືເກົ່າ, ແຕ່ວ່າຝັ່ງທີ່ເຮົາສີດເນາະ ມັນຈະເປັນແບບນີ້ເດ້. ດຽວເຮົາຂໍລອກອອກເບິ່ງເນາະ, ລອກອອກເບິ່ງເດ້. ສັງເກດເຫັນຊັດເຈນບໍ່ວ່າຝັ່ງທີ່ວ່າມີນ້ຳຢາເນາະ, ອັນນີ້ເຮົາກໍເອົາຕົວນີ້ປົກອີກເນາະເດ້. ເຫັນຊັດເຈນເນາະວ່າມັນສາມາດອະນາໄມໄດ້ແທ້ແນ່ນອນ, ວ່າສະອາດຫອມ.